ສະບາຍດີ, ຂ້ອຍຊື່ໂນອາ ແລະ ຂ້ອຍເປັນນັກສອນຊາວຢິວຈາກຊາວອິດສະຣາເອນ. ຄົນຢິວມາຈາກເຜົ່າຢູດາ, ເຊິ່ງເປັນໜຶ່ງໃນເຜົ່າຂອງຊາວອິດສະຣາເອນ. ຂໍໃຫ້ເວົ້າກ່ຽວກັບກົດບັນຍັດເຈັດສະບັບຂອງໂນອາຊະເລີຍ. The Oral Torah ໄດ້ຖືກຖ່າຍທອດຈາກລຸ້ນສູ່ລຸ້ນນັບຕັ້ງແຕ່ສາດສະດາໂມເຊສ, ຄວາມສະຫງົບສຸກມີຢູ່ກັບລາວ, ໄດ້ຮັບໂທຣາຈາກພະເຈົ້າຢູ່ເທິງພູເຂົາຊີນາຍ. ໂມເຊໄດ້ຮັບໂທຣາທີ່ຂຽນ ແລະ Oral Torah ອະທິບາຍໂທຣາທີ່ຂຽນໄວ້ໃນພະບັນຍັດ. ນ້ຳຖ້ວມ ມີເວລາທີ່ພະເຈົ້າໄດ້ໂກດຕໍ່ມະນຸດ ແລະ ໄດ້ປົກຄຸມໂລກດ້ວຍນ້ຳ ແລະ ຂ້າທຸກສິ່ງທີ່ມີຊີວິດຢູ່ບົນດິນ. ມີແຕ່ໂນເອ ແລະ ຄອບຄົວຂອງລາວ ແລະ ສັດທີ່ນຳເຂົ້າໄປໃນປ່າ ຫຼື ເຂົ້າໄປໃນນາວາທີ່ບໍ່ຕາຍ. ໂນອາໄດ້ສ້າງທຳມະຊາດເຮືອລຳນີ້ຕາມຄຳແນະນຳທີ່ລາວໄດ້ຮັບຈາກພະເຈົ້າ. ຄົນທັງປວງຫົວເຍາະເຍີ້ຍໂນເອພຽງແຕ່ຍ້ອນລາວສ້າງທຳມະຊາດເຮືອໃຫຍ່. ໂນບອກພວກເຂົາວ່າຈະມີຝົນຕົກໜັກ, ນ້ຳຖ້ວມທີ່ຈະລ້າງໂລກທັງໝົດ. ເລື່ອງທັງໝົດນີ້ປາກົດຢູ່ໃນໂທຣາ. ຄົນສ່ວນໃຫຍ່ໃນໂລກຮູ້ຈັກເລື່ອງນີ້. ແຕ່ສິ່ງທີ່ຄົນຫຼາຍບໍ່ຮູ້ຄືວ່າ ຫຼັງຈາກນ້ຳຖ້ວມສິ້ນສຸດ, ຝົນສິ້ນສຸດ, ໂນອອກມາພ້ອມກັບຄອບຄົວຂອງເຂົາ ແລະ ສັດທີ່ຢູ່ໃນເຮືອ, ແລະ ໂນໄດ້ຮັບກົດໝາຍເຈັດຂໍ້ຈາກພະເຈົ້າ, ກົດໝາຍເຈັດຂໍ້ສຳລັບໂລກທັງໝົດ. ຫຼື ເພາະທຸກຄົນທີ່ຢູ່ໃນໂລກວັນນີ້ ຈິງແລ້ວມາຈາກໂນ ທີ່ຈະສືບຕໍ່ການດຳລົງຊີວິດຂອງມະນຸດໃນໂລກ. ກົດໝາຍເຫຼົ່ານີ້ເອີ້ນວ່າ ກົດໝາຍເຈັດຂອງລູກຫຼານໂນ ແລະ ສຳລັບໂລກທັງໝົດ, ບໍ່ແມ່ນສຳລັບລູກຫຼານຂອງອິດສະຣາເອວຊາວຢິວເທົ່ານັ້ນ. ສຳລັບລູກຫຼານຂອງອິດສະຣາເອວຊາວຢິວ ມີກົດໝາຍ 613 ຂໍ້ທີ່ບັງຄັບໃຫ້ພວກເຂົາຊາວຢິວຕ້ອງປະຕິບັດ. ແຕ່ທຸກຄົນໃນໂລກຕ້ອງປະຕິບັດກົດໝາຍເຈັດຂອງໂນ ທີ່ໄດ້ຮັບຫຼັງຈາກທີ່ອອກຈາກເຮືອ ແລະ ຢ່າງທີ່ຂ້ອຍໄດ້ກ່າວກ່ອນໜ້ານີ້, ກົດໝາຍເຫຼົ່ານີ້ບໍ່ໄດ້ອະທິບາຍໃນພະຄຳພີທີ່ຂຽນ, ພວກເຂົາຖືກອະທິບາຍໃນພະຄຳພີທີ່ປາກເວົ້າ ທີ່ພວກເຮົາກຳລັງອະທິບາຍຢູ່. ມື້ນີ້ພວກເຮົາຈະອະທິບາຍກົດໝາຍເຈັດຂໍ້ທີ່ສຳຄັນເຫຼົ່ານີ້ ທີ່ພວກເຮົາທຸກຄົນຕ້ອງຮັກສາ. ຂ້ອຍຂໍໃຫ້ຟັງ ແລະ ຮັບພວກເຂົາເຂົ້າໃນຕົວເອງ, ບໍ່ແມ່ນເພາະວ່າພວກເຂົາມີເຫດຜົນຫຼາຍ, ຈົ່ງຮັບພວກເຂົາເຂົ້າໃນຕົວເອງ, ເພາະວ່າພະຄຳພີໄດ້ແນະນຳໃຫ້ເຮັດແບບນີ້. ພະຄຳພີທັງໝົດມາຈາກພະເຈົ້າ. ພະເຈົ້າໄດ້ແນະນຳເຮົາວ່າຄວນເຮັດຫຍັງ ແລະ ບໍ່ຄວນເຮັດຫຍັງ. ໂທຣາແມ່ນພະຄຳຂອງພະເຈົ້າ. ໂທຣາອະທິບາຍໃຫ້ພວກເຮົາຮູ້ສິ່ງທີ່ຕ້ອງເຮັດ. ຢ່າງທີ່ຂ້ອຍໄດ້ກ່າວ, ມີພະຄຳພີທີ່ປາກເວົ້າ ແລະ ພວກເຮົາຕ້ອງຮັບກົດໝາຍເຫຼົ່ານີ້ໃສ່ຕົວເອງ. ເພາະວ່າມາຈາກພະຄຳພີ ແລະ ຈິງແມ່ນມາຈາກພະເຈົ້າ. ໂນເອຍອມຮັບກົດໝາຍເຫຼົ່ານີ້. ຂ້ອຍຢາກອະທິບາຍກ່ຽວກັບກົດໝາຍທັງເຈັດຂອງນ້ຳ ແລະ ວ່າພວກເຂົານຳພາຄວາມສະຫງົບສຸກມາສູ່ໂລກໄດ້ຢ່າງໃດ, ວ່າພວກເຂົາປັບປຸງຄວາມສຳພັນລະຫວ່າງປະເທດ ແລະ ລະຫວ່າງປະຊາຊົນໃນໂລກໄດ້ຢ່າງໃດ, ແລະ ກໍຄວາມສຳພັນພາຍໃນປະຊາຊົນຕ່າງໆ. ແລະ ນີ້ແມ່ນຄຳຕອບທີ່ພະຄຳພີໃຫ້ສຳລັບຄວາມສະຫງົບສຸກໂລກ. ຖ້າເຮົາຢາກໃຫ້ມີຄວາມສະຫງົບສຸກແບບນີ້, ຄວາມສະຫງົບສຸກໂລກສາມາດເກີດຂຶ້ນໄດ້ພຽງແຕ່ເຮົາຟັງຄຳຂອງພະເຈົ້າ. ຄຳຂອງພະເຈົ້າຖືກຂຽນໄວ້ໃນພະຄຳພີ. ແລະ ກົດໝາຍທັງເຈັດນີ້ແມ່ນກົດໝາຍທີ່ທຸກປະຊາຊົນ ແລະ ປະເທດຄວນຮັກສາ ແລະ ຍອມຮັບໃສ່ຕົວເອງ. ປະເທດທີ່ປະຕິບັດຕາມກົດໝາຍເຫຼົ່ານີ້ຈະເປັນປະເທດທີ່ແຂງແຮງ ແລະ ນີ້ແມ່ນຄວາມສັນຍາຈາກພະເຈົ້າ. ໃນປະເທດແບບນັ້ນຈະມີຄວາມສະຫງົບສຸກທີ່ແທ້ຈິງ. ປະເທດດັ່ງກ່າວຈະໄດ້ຮັບພອນທັງໝົດຈາກພະເຈົ້າ. ແລະ ເມື່ອເຮົາມາຮອດເວລາຂອງການປົດປ່ອຍ ຕາມທີ່ທຸກຜູ້ພະຍາກອນກ່າວໄວ້, ສະໄໝນີ້ແມ່ນສະໄໝສຸດທ້າຍ, ລຸ້ນສຸດທ້າຍຂອງ exile ແລະ ການຜະລິດຄັ້ງທຳອິດຂອງການໄຖ່. ທຸກຄົນທີ່ຍອມຮັບກົດໝາຍເຫຼົ່ານີ້, ເພາະວ່າພວກເຂົາມາຈາກປຶ້ມພະຄຳພີ ແລະ ມາຈາກພະເຈົ້າ, ພະເຈົ້າໄດ້ໃຫ້ພວກເຂົາແກ່ທົ່ວໂລກ, ບໍ່ແມ່ນສຳລັບປະຊາຊົນດຽວ, ແລະ ສິ່ງນີ້ຖືກຂຽນໄວ້ໃນປຶ້ມພະຄຳພີ. ທຸກຄົນທີ່ຮັກສາກົດໝາຍເຫຼົ່ານີ້ ຈະມີສ່ວນໃນການປົດປ່ອຍທີ່ສົມບູນ. ການປົດປ່ອຍຈະມາຮອດໃນໄມ່ດົນນີ້. ມື້ນີ້ຂ້ອຍຢາກອະທິບາຍໜ້ອຍກ່ຽວກັບກົດໝາຍເຫຼົ່ານີ້. ດ້ວຍຄວາມຊ່ວຍເຫຼືອຂອງພະເຈົ້າທີ່ຍິ່ງໃຫຍ່, ກົດໝາຍທຳອິດ. ຫ້າມເຮັດວຽກກາງຄືນ. ພວກເຮົາເຊື່ອຖືພະເຈົ້າພຽງຜູ້ດຽວ. ພະອົງເປັນຜູ້ດຽວ ແລະ ບໍ່ມີຜູ້ອື່ນອີກ. ແຕ່ຕົວຈິງແລ້ວນັ້ນໝາຍຄວາມວ່າແນວໃດ? ພວກເຮົາຫ້າມວ່າພະເຈົ້າບໍ່ຄວນອະທິບາຍພະອົງໃນຮູບແບບໃດ. ພະເຈົ້າບໍ່ມີຮູບຮ່າງ, ບໍ່ມີຮ່າງກາຍ. ພະເຈົ້າເປັນສິ່ງທີ່ມະນຸດບໍ່ສາມາດເຂົ້າໃຈຄວາມໃຫຍ່ຂອງພະອົງໄດ້. ຖ້າມີຄົນໃດຄົນໜຶ່ງກໍ່ຄວາມຄາລະວະຕໍ່ຮູບປັ້ນ ຫຼື ມີຄົນທີ່ເຊື່ອຖືວ່າມີຄົນເປັນພະເຈົ້າ, ສິ່ງນີ້ຖືກຫ້າມ. ມື້ນີ້ມີຄົນທີ່ເຊື່ອຖືໃນພະລັງຂອງເງິນ, ໃນພະລັງຂອງຕົນເອງ ແລະ ການຕາມຫາເງິນ ແລະ ພະລັງກໍເປັນການຕໍ່ຕ້ານພະເຈົ້າ. ບາງຄົນປະຕິບັດຕາມຄວາມປາດຖະໜາຂອງຕົນເອງ, ກິນ, ດື່ມ, ບິນ, ກຽດສັກສີ ແລະ ສິ່ງອື່ນຈຳນວນຫຼາຍ. ຄວາມເຊື່ອຂອງພວກເຮົາຄືວ່າມີພະເຈົ້າອົງດຽວ ແລະ ພວກເຮົາເປັນຂ້າພະອົງ, ບໍ່ແມ່ນຂອງສິ່ງອື່ນໃດ. ພວກເຮົາສາມາດເຊື່ອຖືໃນພະເຈົ້າ, ແຕ່ບໍ່ສາມາດຮູ້ແທ້ວ່າພະອົງຄິດຫຍັງ ຫຼື ຮູ້ຫຍັງ ແລະ ຕ້ອງເປັນຄົນງ່າຍກັບພະເຈົ້າ, ເພາະວ່າພວກເຮົາມີຂອບເຂດໃນການເຂົ້າໃຈພະອົງ. ພວກເຮົາສາມາດເບິ່ງໂລກ ແລະ ເຫັນສິ່ງທີ່ວິເສດທີ່ພະເຈົ້າໄດ້ສ້າງ ແລະ ກຳລັງສ້າງ, ແຕ່ບໍ່ສາມາດເຂົ້າໃຈແທ້. ພະເຈົ້າມີຢູ່ກ່ອນທຸກສິ່ງທີ່ຖືກສ້າງ ແລະ ຈະມີຢູ່ຫຼັງຈາກນັ້ນດ້ວຍ. ພະເຈົ້າຈະມີຢູ່ຕະຫຼອດໄປ. ພວກເຮົາເຂົ້າໃຈວ່າພະເຈົ້າໃຫ້ຄວາມມີຊີວິດແກ່ໂລກ, ໃຫ້ຊີວິດແກ່ໂລກທັງໝົດ. ພະເຈົ້າຄອຍສັງເກດໂລກທັງໝົດ, ແຕ່ພວກເຮົາມະນຸດບໍ່ສາມາດເຂົ້າໃຈພະເຈົ້າແທ້. ໂທຣາສອນພວກເຮົາວິທີການຮັກສາກົດໝາຍຂອງໂລກ. ປຶ້ມພະຄຳພີຍັງເຕືອນພວກເຮົາ ບໍ່ໃຫ້ນັບຖືພະພິມານ, ບໍ່ໃຫ້ສ້າງຮູບພາບ, ບໍ່ໃຫ້ກົງກົບສິ່ງໃດນອກຈາກພະເຈົ້າ. ສະນັ້ນ, ນີ້ຈຶ່ງເປັນກົດບັນຍັດຂໍ້ທຳອິດຂອງໂນເອ ແລະ ຜູ້ໃດຮັກສາມັນໄວ້ພອນຈະມາສູ່ລາວ. ກົດໝາຍທີສອງຂອງໂນເອ ບໍ່ໃຫ້ສາບແຊ່ງພະເຈົ້າ ແລະ ຊື່ຂອງພະອົງ. ນີ້ແມ່ນການລົບຫຼູດຄວາມສັກສິດ. ພວກເຮົາຄວນຍ້ອງຍໍພະເຈົ້າເທົ່ານັ້ນ, ແຕ່ມັນໝາຍຄວາມວ່າແນວໃດ? ການສາບແຊ່ງໝາຍຄວາມວ່າແນວໃດ? ມີວິທີທີ່ງ່າຍດາຍທີ່ທຸກຄົນເຂົ້າໃຈວ່າມັນຖືກຫ້າມບໍ່ໃຫ້ດ່າ. ແຕ່ບາງຄັ້ງໃນຊີວິດຂອງພວກເຮົາ, ພວກເຮົາຄົ້ນຫາຄົນທີ່ຈະໂທດໃສ່ສຳລັບສິ່ງທີ່ເກີດຂຶ້ນໃນຊີວິດຂອງພວກເຮົາ. ເຮົາໃຈຮ້າຍໃນເລື່ອງທີ່ເກີດຂຶ້ນກັບເຮົາ. ພວກເຮົາຕ້ອງເຂົ້າໃຈວ່າທຸກສິ່ງທີ່ພະເຈົ້າເຮັດນັ້ນແມ່ນດີ. ພວກເຮົາຕ້ອງເຂັ້ມແຂງໃນຄວາມເຊື່ອວ່າທຸກສິ່ງທີ່ພະເຈົ້າເຮັດນັ້ນເປັນປະໂຫຍດສຳລັບພວກເຮົາ. ເຂັ້ມແຂງໃນຄວາມເຊື່ອໃນພະເຈົ້າ, ທຸກສິ່ງໃນໂລກມີເຫດຜົນ ແລະ ຜົນສະທ້ອນ. ພວກເຮົາເປັນມະນຸດບໍ່ມີຄວາມສາມາດເຂົ້າໃຈທຸກສິ່ງທີ່ເກີດຂຶ້ນ ແລະ ບາງຄັ້ງຄົນອາດຈະທົນບໍ່ໄຫວ ແລະ ສາບແຊ່ງ. ຄົນອາດຈະໂທດພະເຈົ້າສຳລັບຄວາມທຸກຍາກຂອງຕົນ, ແຕ່ນີ້ບໍ່ແມ່ນວິທີທີ່ຖືກຕ້ອງທີ່ຈະປະຕິບັດ. ຈົ່ງຮູ້ວ່າສິ່ງນີ້ຖືກຫ້າມ ແລະ ວ່າພະເຈົ້າເປັນຜູ້ນຳພາໂລກທີ່ມີຄວາມເມດຕາ, ເພື່ອວ່າໃນທີ່ສຸດພວກເຮົາທຸກຄົນຈະໄດ້ຮັບການປະຕິຮູບ ແລະ ດີ. ສິ່ງອື່ນໃນກົດຂໍ້ທີສອງ, ພວກເຮົາບໍ່ຄວນສາບແຊ່ງຄົນອື່ນໃນນາມຂອງພະເຈົ້າ, ບໍ່ຄວນໃຊ້ຊື່ຂອງພະອົງສຳລັບສິ່ງນີ້. ກົດໝາຍທີສາມ ແມ່ນການຄາດຕະກຳແມ່ນຫ້າມ ແລະ ຊີວິດຂອງຄົນອື່ນຕ້ອງໄດ້ຮັບການເຄົາລົບ. ແມ່ນວ່າລາວຈະມາຈາກປະເທດອື່ນ ຫຼື ຈາກຊົນເຜົ່າອື່ນ, ພວກເຮົາເຫັນວ່າມີຄົນທີ່ຂ້າຄົນ ແລະ ນີ້ເປັນສິ່ງທີ່ບໍ່ດີຫຼາຍໃນສາຍຕາຂອງພະເຈົ້າ. ພະຄຳພີສັ່ງໃຫ້ພວກເຮົາບໍ່ໃຫ້ເອົາຊີວິດຂອງຄົນອື່ນ. ກົດນີ້ປາກົດຢູ່ໃນຄຳສັ່ງ 10 ຂອງພະເຈົ້າທີ່ພະອົງໄດ້ກ່າວກັບປະຊາຊົນອິດສະຣາເອນທີ່ພູເຂົາໄຊນາຍ. ນີ້ເປັນກົດທີ່ທຸກຄົນຂອງພວກເຮົາສາມາດເຂົ້າໃຈໄດ້ໂດຍບໍ່ຕ້ອງມີຄຳອະທິບາຍຫຼາຍ. ແຕ່ປະເດັນສຳຄັນຄືການປະຕິບັດຕາມກົດ, ບໍ່ໃຊ່ເພາະວ່າມັນເບິ່ງເຫັນວ່າຖືກຕ້ອງ, ເພາະວ່າມື້ອື່ນມັນອາດຈະເບິ່ງເຫັນວ່າຖືກຕ້ອງ, ແຕ່ເປັນເພາະກົດເປັນກົດຈາກພະເຈົ້າ. ກົດທີ່ຂຽນໄວ້ໃນພະຄຳພີ ຂ້ອຍບໍ່ໄດ້ກ່າວເຖິງກ່ຽວກັບສົງຄາມທີ່ມີຄົນບາງຄົນມາຂ້າເຈົ້າ ແລະ ເຈົ້າຂ້າຄົນນັ້ນ, ຫຼື ຖ້າເຈົ້າປ້ອງກັນຕົນເອງ ຫຼື ຄົນອື່ນ, ຕົວຢ່າງເຊັ່ນ ຖ້າມີການໂຈມຕີຂອງຜູ້ກໍ່ການຮ້າຍ, ບໍ່ອະນຸຍາດໃຫ້ຂ້າຄົນໃດ, ຖ້າມີຄົນໃດເຮັດຫຍັງສັກຢ່າງ, ໃຫ້ນຳເຂົ້າສູ່ສານ, ສານຈະຈັດການກັບຄົນນັ້ນ. ຢ່າຕັດສິນໃຈວ່າເຈົ້າເປັນຜູ້ພິພາກສາ. ການເອົາຊີວິດຂອງຕົນເອງ ແລະ ການຂ້າຕົນເອງເປັນສິ່ງທີ່ບໍ່ອະນຸຍາດ. ບໍ່ມີໃຜມີສິດທີ່ຈະເອົາຊີວິດຂອງຄົນອື່ນ, ບໍ່ແມ່ນແຕ່ຂອງຕົນເອງ. ຢ່າເຮັດຮ້າຍຄົນອື່ນ ແລະ ຢ່າເຮັດຮ້າຍຕົນເອງ. ກົດໝາຍທີສີ່ທີ່ນີ້, ການພົວພັນທີ່ຖືກຫ້າມ. ຄົນທຸກຄົນຄວນເຄົາລົບການແຕ່ງງານ, ຮັກຜົວ ແລະ ຜົວເມຍ. ການແຕ່ງງານເປັນສິ່ງສັກສິດ, ບໍ່ອະນຸຍາດໃຫ້ມີຄວາມສຳພັນທາງເພດນອກຈາກການແຕ່ງງານ, ບໍ່ອະນຸຍາດໃຫ້ມີຄວາມສຳພັນທາງເພດລະຫວ່າງຜູ້ຊາຍກັບຜູ້ຊາຍ ຫຼື ລະຫວ່າງຜູ້ຍິງກັບຜູ້ຍິງ, ບໍ່ອະນຸຍາດໃຫ້ມີຄວາມສຳພັນທາງເພດພາຍໃນຄອບຄົວ, ບໍ່ເປັນອັນດີກັບອ້າຍ ຫຼື ນ້ອງສາວ, ແມ່, ພໍ່, ລູກຊາຍ, ລູກສາວ. ບໍ່ອະນຸຍາດໃຫ້ມີຄວາມສຳພັນທາງເພດກັບຜູ້ຍິງ ຫຼື ຜູ້ຊາຍ. ບໍ່ອະນຸຍາດໃຫ້ມີຄວາມສຳພັນທາງເພດກັບສັດ. ເຫຼົ່ານີ້ແມ່ນສິ່ງທີ່ໂທຣາບໍ່ອະນຸຍາດໃຫ້. ພວກເຂົາຈຳເປັນຕ້ອງເຄົາລົບໂທຣາ. ໂທຣາອະທິບາຍໃຫ້ພວກເຂົາຮູ້ວ່າຄວາມສຳພັນທີ່ເໝາະສົມແມ່ນລະຫວ່າງຜູ້ຊາຍ ແລະ ແມ່ຍິງທີ່ແຕ່ງງານແລ້ວ. ນີ້ແມ່ນລະບົບທີ່ຖືກຕ້ອງ. ເຈົ້າສາມາດເຫັນຕົວເອງໄດ້ວ່າປະເທດ ແລະ ປະເທດທີ່ບໍ່ນັບຖືກົດໝາຍເຫຼົ່ານີ້ ເສຍພອນທັງໝົດທີ່ພວກເຂົາມີ. ພວກເຂົາມີສົງຄາມ ແລະ ບັນຫາຫຼາຍ. ແລະ ບັນຫາເຫຼົ່ານີ້ເກີດຂຶ້ນເພາະບໍ່ຮັກສາກົດໝາຍເຫຼົ່ານີ້. ມັນເປັນສິ່ງສຳຄັນຫຼາຍທີ່ທ່ານຕ້ອງເຂົ້າໃຈວ່າກົດໝາຍນີ້ມີພື້ນຖານແນວໃດ. ນີ້ແມ່ນວິທີທີ່ຄວນຈະເປັນ ວິທີຂອງພະເຈົ້າ. ກົດໝາຍທີຫ້າຂອງເນາະ. ບໍ່ຂະໂມຍ ແລະ ເຄົາລົບຊັບສິນຂອງທຸກຄົນ. ຖ້າມີຫຍັງທີ່ເປັນຂອງພວກເຮົາ, ພວກເຮົາສາມາດໃຫ້ຄົນອື່ນ. ພວກເຮົາສາມາດຂາຍມັນ ແລະ ເຮັດຫຍັງກໍໄດ້ທີ່ພວກເຮົາຕ້ອງການ, ເພາະມັນເປັນຂອງພວກເຮົາ. ພວກເຮົາບໍ່ສາມາດເອົາຫຍັງຈາກຄົນອື່ນໂດຍບໍ່ໄດ້ຮັບອະນຸຍາດຈາກພວກເຂົາ. ອັນນີ້ເອີ້ນວ່າການລັກ. ໂທຣາບັນຊາພວກເຮົາບໍ່ໃຫ້ລັກ. ກົດໝາຍນີ້ມີເຫດຜົນຫຼາຍສຳລັບພວກເຮົາເປັນມະນຸດ. ກົດໝາຍນີ້ຍັງປາກົດຢູ່ໃນພະຄຳພີ. ແຕ່ພວກເຮົາຮັກສາກົດໝາຍນີ້ ເພາະມັນເປັນກົດໝາຍທີ່ພະເຈົ້າໄດ້ໃຫ້ພວກເຮົາໃນຄຳພີພະໂທຣາ ແລະ ພວກເຮົາບໍ່ຄວນເອົາສິ່ງທີ່ບໍ່ເປັນຂອງພວກເຮົາ. ມັນອາດຈະເປັນຫຍັງທີ່ນ້ອຍຫຼາຍ ທີ່ພວກເຮົາຄິດວ່າບໍ່ມີຄວາມໝາຍ, ສິ່ງທີ່ຄົນອື່ນບໍ່ໄດ້ໃຊ້ມັນມາດົນແລ້ວ ແລະ ພວກເຮົາຄິດວ່າຄົນອື່ນຈະຍິນຍອມໃຫ້ພວກເຮົາໃຊ້ມັນ, ແມ້ກະທັ່ງດິນສໍ. ພວກເຮົາຕ້ອງມີຄວາມອ່ອນໄຫວຕໍ່ສິນທະສົມບັດຂອງຄົນອື່ນ. ຂໍອະນຸຍາດໃນການໃຊ້ສິ່ງຂອງພວກເຂົາ. ບໍ່ຂະໂມຍສິ່ງໃດຈາກໃຜ. ກົດໝາຍທີຫົກ ໃຫ້ນັບຖືສັດທັງປວງທີ່ພະເຈົ້າສ້າງ. ຫ້າມກິນສັດໂດຍບໍ່ຂ້າມັນກ່ອນ. ມັນໝາຍຄວາມວ່າຫຍັງ? ພວກເຮົາບໍ່ຄວນກິນສັດໃນຂະນະທີ່ມັນຍັງມີຊີວິດ. ຫ້າມຕັດອະໄວຍະວະຈາກສັດ ແລະ ກິນມັນຈາກຮ່າງກາຍຂອງມັນ. ພະເຈົ້າໄດ້ອະນຸຍາດໃຫ້ພວກເຮົາຂ້າສັດ ແລະ ກິນມັນ. ພະເຈົ້າໄດ້ອະນຸຍາດໃຫ້ພວກເຮົາຫຼັງຈາກນ້ຳຖ້ວມ ກິນສັດ. ກ່ອນນ້ຳຖ້ວມ, ກ່ອນຝົນໃຫຍ່, ມະນຸດບໍ່ຄວນກິນສັດ ແລະ ທຸກຄົນເປັນຄົນກິນຜັກ. ຕາມຄຳພີ, ພະຄຳພີມີວິທີທີ່ຈະຂ້າສັດກ່ອນທີ່ຈະກິນມັນ. ຖ້າເຈົ້າເປັນຄົນຈາກປະເທດອິດສະຣາເອວ, ເຈົ້າຕ້ອງປະຕິບັດຕາມວິທີນັ້ນ. ແຕ່ຖ້າເຈົ້າບໍ່ໄດ້ມາຈາກປະເທດອິດສະຣາເອວ, ເຈົ້າພຽງແຕ່ຕ້ອງຂ້າສັດກ່ອນທີ່ຈະກິນມັນ. ສິ່ງເພີ່ມເຕີມ, ເຈົ້າບໍ່ຄວນແຕ່ງກິນສັດຖ້າມັນຍັງມີຊີວິດຢູ່. ຖ້າມັນບໍ່ໄດ້ຕາຍສົມບູນກ່ອນການປຸງ, ຫ້າມເຈົ້າເປັນຄົນທີ່ບໍ່ມີຄວາມກະລຸນາ ແລະ ກິນມັນ. ກົດໝາຍທີເຈັດ ລະບົບກົດລະບຽບ. ແຕ່ລະຊາດ, ລັດ ຫຼື ຊົນເຜົ່າຈະຕ້ອງມີລະບຽບກົດໝາຍ. ພະເຈົ້າກ່າວວ່າ ທຸກປະເທດຕ້ອງສ້າງລະບົບກົດໝາຍຕາມທີ່ມັນຈະດຳລົງຊີວິດ. ບໍ່ມີກົດໝາຍທີ່ຊັດເຈນ, ຈະມີອາຊະຍາກຳຫຼາຍໃນໂລກ, ຈະມີສົງຄາມຫຼາຍໃນໂລກ, ຈະມີຄວາມເສົ້າໃຈຫຼາຍ, ຄວາມເສົ້າໃຈຫຼາຍໃນໂລກ. ແລະ ທຸກຄົນຈະເຮັດສິ່ງທີ່ຕົນເອງຕ້ອງການ. ຕ້ອງມີລະບົບກົດໝາຍຢູ່ທຸກປະເທດ. ລະບົບກົດໝາຍຕ້ອງດີ, ເຊື່ອຟັງ, ປົກປ້ອງປະຊາຊົນ ແລະ ປະຊາຊົນຈະຕ້ອງເຊື່ອຟັງກົດໝາຍ. ນີ້ແມ່ນອີກຂໍ້ໜຶ່ງໃນກົດໝາຍເຈັດຂໍ້ຂອງໂນເອທີ່ເຮົາຕ້ອງຮັກສາ. ຖ້າພວກເຮົາຕ້ອງການໃຫ້ມີສັນຕິພາບທີ່ແທ້ຈິງໃນໂລກ, ພວກເຮົາຕ້ອງຟັງສິ່ງທີ່ພະເຈົ້າກ່າວກັບພວກເຮົາ. ພະເຈົ້າກ່າວກັບພວກເຮົາວ່າພວກເຮົາຕ້ອງປະຕິບັດຕົນໃນທາງທີ່ດີຕໍ່ກັນ ແລະ ກັນເປັນສັງຄົມ. ນີ້ແມ່ນໜຶ່ງໃນສິ່ງທີ່ພື້ນຖານທີ່ສຸດທີ່ພວກເຮົາຕ້ອງຮັກສາ. ທຸກຄົນຂອງພວກເຮົາຕ້ອງຈື່ຈຳວ່າພະເຈົ້າຮັກພວກເຮົາ ແລະ ດ້ວຍເຫດນັ້ນ ພະອົງໄດ້ໃຫ້ພວກເຮົາກົດໝາຍວ່າຈະເປັນຄົນທີ່ດີໃນໂລກທີ່ພະອົງສ້າງ. ພວກເຮົາຕ້ອງຈື່ຈຳ. ເມື່ອພວກເຮົາຮັກສາກົດໝາຍເຫຼົ່ານີ້, ພວກເຮົາບໍ່ໄດ້ຮັກສາພວກມັນເພາະວ່າມັນເບິ່ງເຂົ້າໃຈໄດ້, ພວກເຂົາຮັກສາພວກມັນເພາະວ່າພຣະເຈົ້າຕ້ອງການແບບນັ້ນ ແລະ ພວກເຂົາກະທຳຄວາມປາດຖະໜາຂອງພຣະເຈົ້າ. ພຣະເຈົ້າກ່າວກັບພວກເຂົາກ່ຽວກັບນີ້, ບອກພວກເຂົາກ່ຽວກັບນີ້, ສັ່ງພວກເຂົາ. ພຣະເຈົ້າບອກພວກເຂົາເລື່ອງນີ້ຢູ່ໃນໂທຣາ. ດັ່ງນັ້ນ, ເຫຼົ່ານີ້ແມ່ນກົດໝາຍຂອງໂນເອ. ທຸກຄົນໃນໂລກຕ້ອງຮັກສາກົດໝາຍເຫຼົ່ານີ້ຕາມປຶ້ມພຣະໂທຣາ. ນີ້ແມ່ນກົດໝາຍທີ່ໂນໄດ້ຮັບຈາກພຣະເຈົ້າ ຫຼັງຈາກທີ່ລາວອອກຈາກເຮືອໃຫຍ່ ທີ່ເອີ້ນວ່າໃນພາສາອິດສະຣາເອນວ່າ ເທບາ, ເທບາຂອງໂນ. ຢູ່ທີ່ນັ້ນ ໂນເອໄດ້ຊ່ວຍຄອບຄົວທັງໝົດຂອງລາວ ແລະ ດັ່ງນັ້ນຈຶ່ງສືບຕໍ່ເຊື້ອຊາດຂອງມະນຸດ. ຝົນໃຫຍ່, ນ້ຳຖ້ວມ ໄດ້ຂ້າທຸກສິ່ງທີ່ເຄີຍມີຢູ່ໃນແຜ່ນດິນໂລກ. ມີແຕ່ໂນເອ, ຄອບຄົວຂອງລາວ ແລະ ສັດທີ່ຢູ່ກັບລາວເທົ່ານັ້ນທີ່ລອດຊີວິດ. ເຈັດກົດໝາຍທີ່ມະນຸດທັງປວງຕ້ອງປະຕິບັດ ໂນໄດ້ຮັບຈາກພຣະເຈົ້າ ແລະ ທຸກຄົນ, ທຸກຜູ້ຍິງໃນໂລກຕ້ອງປະຕິບັດພວກມັນ, ບໍ່ວ່າພວກເຂົາຈະມາຈາກໃສ. ທ່ານຕ້ອງການສັນຕິພາບທີ່ແທ້ຈິງໃນໂລກບໍ່? ທ່ານຕ້ອງການສັນຕິພາບທີ່ແທ້ຈິງລະຫວ່າງທ່ານກັບໝູ່ຂອງທ່ານບໍ່? ສັນຕິພາບທີ່ແທ້ຈິງກັບເພື່ອນບ້ານຂອງເຈົ້າ, ກັບປະເທດອື່ນ? ເລີ່ມປະຕິບັດຕາມກົດລະບຽບເຫຼົ່ານີ້. ພຣະເຈົ້າຕ້ອງການແຕ່ສິ່ງທີ່ດີສຳລັບພວກເຮົາທັງໝົດ. ຂອບໃຈຫຼາຍ ແລະ ຄວາມສະຫງົບ.